ວັນທີ 15 ເດືອນຕຸລານີ້, ຄະນະພັກຄະນະບັນຊາກອງບັນຊາການທະຫານເມືອງໂຂງ ແຂວງຈຳປາສັກ ໄດ້ເປີດກອງປະຊຸມເພື່ອເຜີຍແຜ່ບັນດາເອກະສານທີ່ສຳຄັນໃຫ້ແກ່ພະນັກງານນັກຮົບຢ່າງເປັນທາງການ, ພາຍໃຕ້ການເປັນປະທານຂອງສະຫາຍພັນໂທ ກໍປະສິດ ວົງພູທອນ, ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງໂຂງ, ໂດຍມີສະຫາຍພັນໂທ ບຸນເພັງ ຊາວພູວົງ, ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານເມືອງໂຂງ, ມີບັນດາສະຫາຍຄະນະພັກກອງບັນຊາການ ຕະຫຼອດຮອດພະນັກງານນັກຮົບທົ່ວກອງບັນຊາການທະຫານເມືອງໂຂງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ຄະນະພັກແຕ່ລະສະຫາຍກໍໄດ້ຜັດປ່ຽນກັນຂຶ້ນບັນລະຍາຍເອກະສານມູນເຊື້ອສຳຄັນຄື ວັນປະກາດເອກະລາດ 12 ຕຸລາ ປີ 1945, ວັນຊາດທີ 2 ທັນວາ ປີ 1975, ວັນສ້າງຕັ້ງການທູດລາວ ວັນທີ 12 ເດືອນຕຸລາ ປີ 1945, ວັນເກີດປະທານໄກສອນ ພົມວິຫານ ວັນທີ 13 ທັນວາ ປີ 1920, ວັນສ້າງຕັ້ງກອງທັບປະຊາຊົນຫວຽດນາມ ວັນທີ 22 ທັນວາ 1944 ແລະ ວັນມະຫາປະຕິວັດເດືອນຕຸລາຣັດເຊຍ ວັນທີ 7 ເດືອນພະຈິກ ປີ 1917. ທັງນີ້ກໍເພື່ອເຮັດໃຫ້ພະນັກງານນັກຮົບກອງບັນຊາການທະຫານເມືອງໂຂງ ຮັບຮູ້ເຊື່ອມຊຶມເຂົ້າໃຈແຈ້ງກວ່າເກົ່າ, ເພື່ອນຳເອົາມູນເຊື້ອທີ່ອົງອາດກ້າແກ່ນ, ບົດຮຽນທີ່ເດັດດ່ຽວ, ມີໄຫວພິບຄ່ອງແຄ້ວ ໄປຈັດຕັ້ງປະຕິບັດຢູ່ທ້ອງຖິ່ນຮາກຖານຂອງຕົນ ໃຫ້ເກີດເປັນຮູບປະທຳຕົວຈິງຂຶ້ນເປັນກ້າວໆ ໃນສະເພາະໜ້າ ແລະ ຍາວນານ. ຕອນທ້າຍກອງປະຊຸມໄດ້ມີການປະຕິບັດນະໂຍບາຍ ປະກາດການເລື່ອນຊັ້ນໃຫ້ນາຍທະຫານຈຳນວນສີ່ສະຫາຍ ຄື ເລື່ອນຊັ້ນຮ້ອຍຕີຂຶ້ນຊັ້ນຮ້ອຍໂທໜຶ່ງສະຫາຍ, ເລື່ອນຊັ້ນຮ້ອຍໂທຂຶ້ນຊັ້ນຮ້ອຍເອກສາມສະຫາຍ,